ມູນຄ່າການຄ້າຂອງລາວເດືອນມີນາ 2025 ບັນລຸໄດ້ 1,730 ລ້ານໂດລາສະຫະລັດ, ເກີນດຸນ 160 ລ້ານໂດລາສະຫະລັດ. ສູນຂໍ້ມູນຂ່າວສານການຄ້າ ກະຊວງອຸດສາຫະກຳ ແລະ ການຄ້າ ລາຍງານວັນທີ 29 ພຶດສະພາ 2025 ວ່າ ມູນຄ່າການຄ້າຂອງ ສປປ ລາວ ເດືອນມີນາ 2025 ບັນລຸໄດ້ 1,730 ລ້ານໂດລາສະຫະລັດ, ມູນຄ່າການສົ່ງອອກປະມານ 943 ລ້ານໂດລາສະຫະລັດ, ມູນຄ່າການນຳເຂົ້າສິນຄ້າທັງໝົດປະຕິບັດໄດ້ 785 ລ້ານໂດລາສະຫະລັດ, ເກີນດຸນການຄ້າ 160 ລ້ານໂດລາສະຫະລັດ. 10 ສິນຄ້າສົ່ງອອກຫຼັກປະກອບມີ ເຄື່ອງໃຊ້ໄຟຟ້າ ແລະ ອຸປະກອນເຄື່ອງໃຊ້ໄຟຟ້າ 172 ລ້ານໂດລາສະຫະລັດ, ມັນຕົ້ນ 115 ລ້ານໂດລາສະຫະລັດ, ຄຳປະສົມຄຳແທ່ງ 101 ລ້ານໂດລາສະຫະລັດ, ເກືອກາລີ 74 ລ້ານໂດລາສະຫະລັດ, ແຮ່ທອງ 43 ລ້ານໂດລາສະຫະລັດ, ເຈ້ຍ ແລະ ເຄື່ອງເຮັດດ້ວຍເຈ້ຍ 41 ລ້ານໂດລາສະຫະລັດ, ຢາງພາລາ 31 ລ້ານໂດລາສະຫະລັດ, ໝາກກ້ວຍ 27 ລ້ານໂດລາສະຫະລັດ, ແປ້ງມັນຕົ້ນ 26 ລ້ານໂດລາສະຫະລັດ, ເຍື່ອໄມ້ ແລະ ເສດເຈ້ຍ 26 ລ້ານໂດລາສະຫະລັດ. 10 ສິນຄ້ານຳເຂົ້າຫຼັກປະກອບມີ ນ້ຳມັນກາຊວນ 114 ລ້ານໂດລາສະຫະລັດ, ຜະລິດຕະພັນເຄມີປະສົມສຳເລັດຮູບ 87 ລ້ານໂດລາສະຫະລັດ, ພາຫະນະທາງບົກ ນອກຈາກລົດຈັກລົດໄຖ 81 ລ້ານໂດລາສະຫະລັດ, ອຸປະກອນກົນຈັກ ນອກຈາກເຄື່ອງກົນຈັກພາຫະນະ 71 ລ້ານໂດລາສະຫະລັດ, ເຫຼັກ ແລະ ເຄື່ອງເຮັດດ້ວຍເຫຼັກ, ເຫຼັກກ້າ 35 ລ້ານໂດລາສະຫະລັດ, ເຄື່ອງໄຟຟ້າ ແລະ ອຸປະກອນໄຟຟ້າ 27 ລ້ານໂດລາສະຫະລັດ, ເຄື່ອງໃຊ້ເຮັດດ້ວຍພລາສຕິກ 24 ລ້ານໂດລາສະຫະລັດ, ຝຸ່ນ ຫຼື ປຸຍ 18 ລ້ານໂດລາສະຫະລັດ, ນ້ຳຕານ 9 ລ້ານໂດລາສະຫະລັດ, ລົດໄຖນາ 5 ລ້ານໂດລາສະຫະລັດ. ປະເທດທີ່ ສປປ ລາວ ສົ່ງອອກຫຼາຍຫ້າອັນດັບປະກອບມີ ໄທ ປະມານ 279 ລ້ານໂດລາສະຫະລັດ, ຈີນ ປະມານ 259 ລ້ານໂດລາສະຫະລັດ, ຫວຽດນາມ ປະມານ 237 ລ້ານໂດລາສະຫະລັດ, ອົດສະຕາລີ ປະມານ 64 ລ້ານໂດລາສະຫະລັດ, ສະຫະລັດອາເມລິກາ ປະມານ 32 ລ້ານໂດລາສະຫະລັດ. ປະເທດທີ່ ສປປ ລາວ ນຳເຂົ້າຫຼາຍຫ້າອັນດັບປະກອບມີ ໄທ ປະມານ 340 ລ້ານໂດລາສະຫະລັດ, ຈີນ ປະມານ 257 ລ້ານໂດລາສະຫະລັດ, ຫວຽດນາມ ປະມານ 104 ລ້ານໂດລາສະຫະລັດ, ສະຫະລັດອາເມລິກາ ປະມານ 19 ລ້ານໂດລາສະຫະລັດ ແລະ ຍີ່ປຸ່ນ ປະມານ 15 ລ້ານໂດລາສະຫະລັດ. ມູນຄ່າການນຳເຂົ້າ ແລະ ສົ່ງອອກປະຈຳເດືອນມີນາ 2025 ແມ່ນຍັງບໍ່ລວມເອົາມູນຄ່າການນຳເຂົ້າ ແລະ ສົ່ງອອກໄຟຟ້າ.